ໃຫຍ່ຢູ່ຕິຫອຍນະ. ນີ້ຊະ ໂອ້ ນົກອັນນີ້ ໂອ້ຍ ເສຍດາຍເດ້. ກາບທັກທາຍສະບາຍດີໝົດສູ່ຄູ່ສູ່ຄົນເດີ. ຖືວ່າມື້ນີ້ເຮົາມາເລາະດົງເລາະປ່າ ຫຼືວ່າເລາະຢູ່ແຄມຫ້ວຍແຄມຮ່ອງນີ້ທຸກຄົນເດີ. ຖືວ່າມາມື້ນີ້ແບບວ່າມາຍາມແລງໆ ທຸກຄົນເດີ ລົມເຢັນໆ. ຖືວ່າມາມື້ນີ້ເຮົາມາຫາງົມຫອຍທຸກຄົນເດີ ງົມຫອຍຢູ່ຫ້ວຍອູ ຫຼືວ່າຢູ່ໃນຟາມງົວນີ້ແຫຼະ ຢູ່ບ້ານເຮົາເອງນີ້ແຫຼະທຸກຄົນເດີ. ຖືວ່າບ່ອນຂ້າງໆນັ້ນກໍເປັນໄຮ່ນາເຂົາ ສວນມັນນີ້. ຫັ້ນເດ້ ຕາເວັນເລີ່ມຕົກດິນລະເດ້ ນ້ຳກໍຖືວ່າຄ່ອນລົງໝົດແລ້ວເດ້ທຸກຄົນເດີ. ຄຳວ່ານ້ຳຊ່ວງຫຼາຍໆ ມັນຊິເຕັມໝົດແຖວນີ້ນະ ແຖວພີ້ ແຖວພີ້ ແຖວເດີ່ນນີ້ ຂຶ້ນຮອດແງ່ຢູ່ເທິງພຸ້ນເດ້. ມາສອງຄົນເດ້ມື້ນີ້ ມາກັບສາວອຸ່ນ. ສະບາຍດີສາວອຸ່ນ. ສະບາຍດີ. ເຮັດໄດ້ມື້ນີ້ມານະ? ມາງົມຫອຍ. ມາງົມຫອຍ. ຈັກຊິໄດ້ຫຼືບໍ່? ນີ້ເດ້ ເຫັນຢູ່ຫອຍກະ ແຕ່ຊາດແຕ່ເກົ່ານັ້ນ ຫອຍນັ້ນຫຼາຍ ແຕ່ດຽວນີ້ຫັ້ນຄືວ່າແຫຼະ ເຂົາເອົາໄປຂາຍແດ່ ແລ້ວກະເຂົາເອົາໄປກິນແດ່ ບາງທີເຂົາກໍຊ່ອນປູຊ່ອນປາ ແລ້ວເຂົາກໍບໍ່ໄດ້ເອົາລົງລຸ່ມ ເຂົາປະບໍ່ເຖິງ ມັນກະຕາຍທຸກຄົນເດີ. ນັ້ນແຫຼະ ແຕ່ວ່າມື້ນີ້ຈຸດປະສົງເຮົາມາຫາງົມຫອຍ ຈັກຊິໄດ້ບໍ່ໄດ້ເນາະ ລອງເບິ່ງ. ໄປ ບໍ່ເຄີຍໄປ ອັນນີ້ ຫາເລາະເບິ່ງແຖວນີ້ແຫຼະ ແຕ່ຖືວ່າຫອຍບໍ່ໄດ້ໃຫຍ່ເດ້ທຸກຄົນເດີ ຫອຍກໍນ້ອຍໆໜຶ່ງດອກ ນີ້ເດ້ ຖືວ່ານ້ອຍກະຕຸ້ຍທຸກຄົນ ເອົາໄດ້ສ່ຳນີ້ ດີກວ່າບໍ່ໄດ້ເດ້. ຫອຍຈູບກໍໃຫຍ່ເດ້ທຸກຄົນເອີຍ ງົມເອົາໄປເຮັດແຈ່ວຊີຟູດເດ້ ຕົວໃຫຍ່ບໍ່ນະ? ໂອ້ ໄດ້ຕົວໃຫຍ່ ເອົາໃສ່ນີ້ ຄັກແລ້ວນີ້. ໂອ້ ເຮົາຊິງົມໄປພຸ້ນເລີຍໆນະທຸກຄົນນະ ຮອດໜ້າຜາພຸ້ນ. ໄປ ມື້ນີ້ບໍ່? ໃຫຍ່ເຕີບ ຄືໄດ້ສອງໜ່ວຍ ຄັກແລ້ວນີ້ ເດ້ໆ ໂອ້ ຖືວ່າເຫັນຢູ່ເດ້ທຸກຄົນເດີ. ຄັນສົມມຸດວ່າ ອັນມັນເນົ່າ ມັນເນົ່າ. ຄັນສົມມຸດວ່າຝົນຕົກແຮງໆ ນ້ຳຂຶ້ນນີ້ແຮງໄດ້ທຸກຄົນເດີ. ຖືວ່າຕອນນີ້ຫາຝົນບ້ານເຮົາກະຕົກຢູ່ ຫວ່າງວັນຊືນນີ້ ຕົກກະແຮງຢູ່ບໍ່? ແຮງ ແຕ່ວ່າຕົກປະມານ 25 ນາທີມັນກະເຊົາທຸກຄົນເອີຍ. ຖືວ່າປານີ້ຂຶ້ນຫຼາຍເດ້ ມັນກໍ ຄັນວ່າເອົາແຫມານີ້ແຈ່ມເລີຍທຸກຄົນເອີຍ. ນີ້ຄັນແມ່ນນີ້ ຢູ່ໃສ? ມືດໆ ແມ່ນບໍ່? ແມ່ນບໍ່? ມັນກໍເຮົາຕ້ອງນ້ຳແຮງຫຼາຍແຫຼະ ມັນໄປເດ້ທຸກຄົນເດີ. ນີ້ຄືໃນຄອນນີ້ເດີ ເບິ່ງເຮົາພີນເບິ່ງເດ້ ຫອຍຈູບນີ້ເຮົາຢາກບອກເລີຍວ່າໂຄດພີເລີຍທຸກຄົນນະ ນີ້ ພີຂະໜາດ ມີແຕ່ໝາກໃຫຍ່ໆນີ້. ເອົາບໍ່? ໃສ່ໜໍ່ໄມ້ເນາະ ເອົາໂລດແນວກິນ ແນວນີ້ແຫຼະທຸກຄົນ ອຸດົມສົມບູນ. ເຫັນບໍ່ ເຂົາບອກຈະເອົາ ຈະບໍ່ເອົາ. ຮະ? ໃສ? ໂອ້ ໜ່ວຍບັກໃຫຍ່ນະ ຂ້ອຍເອົາໜ່ວຍນ້ອຍນີ້ພໍແລ້ວຂ້ອຍນີ້. ຂ້ອຍວ່າແລ້ວນີ້ນະ ຫອຍໜ່ວຍໃຫຍ່ແມ່ນລະ ມື້ໆ ເຈົ້າກໍຍັງບໍ່ເອົາຢູ່. ຄັກອີ່ຫຼີ ຖືວ່າຕະກີ້ນີ້ມັນເປັນຕໍໄມ້ເດ້ທຸກຄົນນະ ບົນນີ້ ມັນເປັນດົງຕຶບຂະໜາດ. ຕັ້ງແຕ່ເຮົາກະເກີດບໍ່ທັນດອກ. ອັນນີ້ມັນເປັນພວກໄມ້ຍາງທຸກຄົນເນາະ ຕໍໄມ້ຍາງ ບໍ່ໄດ້ນ້ອຍໆເດ້ນີ້ເດ້ ສອງຄົນຫຼືສາມຄົນກໍຈຶ່ງຫຸ້ມ ເຫັນບໍ່ ຢູ່ພຸ້ນກະ ຢູ່ພຸ້ນ ແລ້ວກະຢູ່ພຸ້ນ ຢູ່ພຸ້ນ ຖືວ່າມັນເປັນຕໍໄມ້ຕະເກົ່າ. ຕະກີ້ນະ ແຖວນີ້ຫັ້ນ ຖ້າວ່າງອັນອີກ 3 ປີຫຼັງ ຫຼືວ່າ 4 ປີຫຼັງນະ ເຂົາເຈົ້າມາຫາໂຫ່ຟານໂຫ່ໝູ ເຮົາກໍໄດ້ໄປທຸກຄົນເດີຕອນນັ້ນ ແຕ່ເຮົາຍັງບໍ່ທັນເຮັດຊ່ອງຢູທູບ ແຕ່ຖືວ່າກໍໄດ້ທຸກຄົນ ແຕ່ຖືວ່າດຽວນີ້ແຫຼະ ເຂົາເຮັດສວນວອກສວນວິກແດ່ ເຂົາດຸດດິນແປນແຫຼະ ມັນເລີຍໄປທາງອື່ນທຸກຄົນ ໂຄດຫຼາຍເລີຍທຸກຄົນເດີ. ຄັນເອົາແຫມານີ້ຄັກ ຕຶກເລີຍ ຕຶກປາໃນນີ້ ກໍຖືວ່າເບິ່ງ ກໍວ່າມື້ໃດຝົນຕົກແຮງແລ້ວ ຄັນເຮົາວ່າງນີ້ ເຮົາຊິມາຫາຕຶກແຫຢູ່ນີ້ໃຫ້ທຸກຄົນເບິ່ງ ມາລັດປາ. ນີ້ ໂອ້ ສາມໜ່ວຍຢູ່ບ່ອນດຽວ ເອົ້າ ຄົນມັນໝານ. ນີ້ ຄົນມັນໝານ ຫາກິນມັນໝານ ທັງຫຼໍ່ທັງໝານ ສຸດຢູ່ນຳເຮົານີ້ ທັງຫຼໍ່ທັງຫາກິນໝານ. ວ້າ ບ່ອນດຽວນະ ກ້ອນຄັກຂະໜາດທຸກຄົນ. ນີ້ໆ ຕົວໃຫຍ່ ຕົວໃຫຍ່ນີ້ ເອົາຕົວໃຫຍ່ກ່ອນ ນີ້ ຕົວນີ້ມັນເລືອກນູ້ນ ມັນມາສົມພັນກັນນີ້ມັນ. ຕົວນ້ອຍໆນີ້ກໍປະນີ້ ເຫັນບໍ່ທຸກຄົນ ນີ້ ຢູ່ບ່ອນດຽວໄດ້ຫຼາຍເຕີບນີ້. ໂອ້ ຄັກໆໆ ວັນນີ້ ຄັນກໍວ່າເຫັນອີກຈັກ 10 ເທື່ອນີ້ ໄດ້ຫຼາຍເລີຍນັ້ນນີ້. ຕົວນີ້ແຮງກະເຕັກຕໍໄມ້ ຕົວນີ້ແຮງໃຫຍ່ທຸກຄົນເດີ. ມັນເປັນເຂດຫ້ວຍ ຫ້ວຍຕະເກົ່ານີ້ ແລ້ວເຂົາມາຕັນເຮັດພາຍ. ໂອ້ ຖືວ່າມັນຂາດນັ້ນແຫຼະ. ຖືວ່າປານີ້ມີຄົບສຸດໝົດຢູ່ແຖວນີ້ທຸກຄົນນະ ເຫຼືອຈະເປັນປາຫຼອກປາລ້ຽງກໍແມ່ນ ເພາະວ່າເຂົາປ່ອຍມາແຕ່ທາງເທິງພຸ້ນນະ ເຂົາເຮັດເຂື່ອນ ເຂື່ອນໃຫຍ່ຂະໜາດທຸກຄົນເດີ. ຕາເວັນກໍເລີ່ມຕົກຂອບຟ້າແລ້ວ ໄປ ເລາະໄປທາງພຸ້ນແລ້ວທຸກຄົນ. ນີ້ ອັນນີ້ກໍເຫັນຢູ່ໜ່ວຍໜຶ່ງ. ເອົ້າ ສ່ຳນີ້ກໍດີກວ່າບໍ່ໄດ້ ເຮົາເລືອກບໍ່ໄດ້. ຄັນວ່າເຮົາຄິດຈະເລືອກນີ້ ບໍ່ໄດ້ຫຍັງຈັກຢ່າງທຸກຄົນເດີ. ແລ້ວກໍວ່າເຮົາເອົາແຫຼະ ມັນມີຜົນປະໂຫຍດກັບເຮົາ ນຳເຮົາ ໂອ້ຍ ມັນມີຜົນປະໂຫຍດກັບເຮົາລະເອົາທຸກຄົນເດີ. ຈັ່ງມອງເກົ່າເຂົາ ມອງມັນອັນເກົ່ານີ້ ບາງທີກໍປາມາຕິດເດ້. ນີ້ ຄືບ່ອນນີ້ນີ້ ເອົາເບັດຢອດລົງນີ້ຮຽບຮ້ອຍແລ້ວທຸກຄົນ. ອັນນີ້ ໂອ້ ປາຂາວ ໂອ້ ປາຂາວມີເດ້ມື້ນີ້ເດ້. ມາໄດ້ ມັນຈົມນ້ຳບໍ່? ໜ້າຊິແມ່ນພຸ້ນ. ກໍມາຈຸ່ມນ້ຳຍັງບໍ່ໄດ້. ໂອ້ ຫອຍຫຼາຍ. ເອົາໄວ້ແກງໃສ່ໜໍ່ໄມ້ມື້ອື່ນ. ແມ່ນລະ ນີ້ ຕົວນີ້ກໍເອົາໄດ້ຢູ່ບໍ່ຕົວນີ້? ອຶບ ອຶບ ໂອ້ຍ ໂອ້ ໂອ້ ເກືອບເຫ່ຍ. ລູກມັນຕົວໃຫຍ່ ໄດ້ຕົວດຽວນີ້ເລີຍ. ນີ້ກໍງ່າໄມ້ເດ້. ຕົວບໍລິເວນນີ້ກໍເປັນບ່ອນໜ້າພາຍທຸກຄົນເດ້ ພາຍໃຫຍ່ ເຫັນບໍ່? ນ້ອຍໆນີ້ ຫຶ? ມັນນ້ອຍ. ເອົາແລ້ວນະ ສ່ຳນັ້ນນະ. ປ້າ ລົມຫວຍໆຢູ່ ຝົນຊິຕົກບໍ່ນີ້? ເອົ້າ ຕົກແລ້ວກໍຕົກ. ແຕ່ວ່າມັນກໍບໍ່ຄ່ອຍເຫັນປານໃດ. ຄັນກໍວ່າເຮົາມາລອບເຊົ້າບໍ່ ມັນໜ້າຈະເຫັນທຸກຄົນເດ້. ອັນນີ້ມັນກາງເວັນແດ່ ແລ້ວແບບຕອນແລງມັນບໍ່ຢາກເຫັນ ບໍ່ຄືຕອນເຊົ້າເດ້ ກາງຄືນຫອຍອອກ. ເກັບນີ້ແຫຼະ ຕື່ມກັນ. ໂອ້ ລົມເຢັນຄັກຂະໜາດ. ຄັນກະວ່າເຮົາເອົາແຫມານະຄັກເລີຍ. ເວົ້າແລ້ວເວົ້າອີກ ໄດ້ທັງປາພ້ອມທຸກຄົນເດີ. ເພາະວ່າຝົນຢາກຕົກນີ້ ປານີ້ມັນຊິຂຶ້ນກ່ອນ ຂຶ້ນມາຫຼິ້ນ ແບບວ່າມັນຂຶ້ນມາຫຼິ້ນນ້ຳ ມັນແບບ ຄືແບບມັນເມົາ ແບບມັນອີ່ຫຍັງນະທຸກຄົນ ແບບມັນອ້າປາກ. ໃຫຍ່ຢູ່ຕິຫອຍນະ? ຢູ່ໃສ? ຫອຍຫຍັງ? ເອີ້ນຫອຍເຊີຣີ ເຊີຣີ ເຊີຣີ. ໂອ້ ນົກອັນນີ້ ໂອ້ຍ ເສຍດາຍເດ້. ຄັນຖືປືນມານີ້ແຈ່ມເລີຍ. ເປັດລະວະເຮີ້ຍ ມັນຈະຈອດຈະລົງຢູ່ນະ. ໃຫ້ມັນລົງກ່ອນ ໃຫ້ມັນລົງນອນກ່ອນ ເບິ່ງມັນນອນ ເບິ່ງມັນນອນ ເບິ່ງມັນນອນ. ໂອ້ ບິນເຈີດຢູ່ຫັ້ນຢູ່. ອັນນີ້ເດ້ ເຫັນວ່າຄໍບິນລົງ ເຮົາຈັກເບິ່ງມັນນອນແລ້ວຈັບເອົາໄດ້ນະທຸກຄົນເດີ. ແຕ່ວ່າມາຊົ່ວຄາວນະ ມັນຄ່ຳກ່ອນ. ນີ້ເດ້ ກະຖືວ່າໄດ້ຫຼາຍເຕີບ. ຄັນວ່າຊື້ກະໄດ້ລະປະມານ 20 30 ພັນ. ເດ້ ເຂດນີ້. ໂອ້ ທົ່ງນີ້ກໍມີຮູເປັດນຳເນາະ. ຫຶ ຢູ່ທຸກຄົນເດີ ເພາະວ່າມັນຄ່ຳແລ້ວ. ພຸ້ນແຫຼະ ພໍ້ວິດີໂອໜ້າເດີທຸກຄົນເດີ. ມີແຕ່ວິດີໂອໜ້າກໍວ່າຊິໄປໄຖນາໝົດເທົ່ານັ້ນແຫຼະ ເພາະວ່າຊ່ວງນີ້ວຽກເຮົາຍັງຫຼາຍທຸກຄົນເດີ. ຢາໄຖນາ ໄປຮັບຈ້າງຢອດເຂົ້າແດ່ ນີ້ກໍຫາກະພັກມື້ນີ້ທຸກຄົນເດີ. ມື້ວານກໍໄປນະ. ພຸ້ນແຫຼະ ພໍ້ວິດີໂອໜ້າ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີທຸກຄົນເດີ.